We'll be back in the morning when the sun starts to rise. So mama, don't stress your mind. So mama, don't stress your mind. ສະບາຍດີໝົດທຸກຄົນ. ມື້ນີ້ຊິຂີ່ລົດໄປໂຮງຮຽນເນາະ, ພໍດີພວກເຮົາມີຮຽນພ້ອມກັບໝູ່ໆນັກສຶກສາລາວນຳກັນຫຼາຍໆຄົນນີ້ລະ. ມື້ນີ້ເຮົາມີວິຊາຮຽນກ່ຽວກັບພະລັງງານໄຟຟ້າເນາະ, ພະລັງງານສະອາດ. ມີຫຼາຍໆຢ່າງ. ດຽວເຮົາຊິຂີ່ລົດໄປ. ຄືບ້ານເຮົາດອກ, ທາງບ້ານເຂົາເຈົ້າສະບາຍ. ແຕ່ທາງຍ່າງເບິດຈັ່ງຊີ້ລະ, ແຕ່ວ່າຕົ້ນໄມ້ເຂົາບໍ່ມີຄືບ້ານເຮົາເດ້, ກະດີກັນຕ່າງກັນຢ່າງໜຶ່ງຢູ່. ຂີ່ລົດປະມານຊົ່ວໂມງປາຍນີ້ແຫຼະ ຮອດປະມານນັ້ນແຫຼະ ເທົ່າທີ່ຖາມເຂົາເຈົ້າ. משהו בשתילים. השתילים שלהם היו השנה על הפנים, והם כל הזמן מספרים סיפורי סבתות, לא מעכב, כן מתעכב. אני אמרתי שאני אזמין אותם, שיבואו יראו את זה ויסבירו לי למה זה ככה. למה B2 ששתול אחרי נראה יותר טוב מ-B5? מה יש? זה פישטי. גם לא היה, גם לא, כן, היא אמרה איזה פישטי. לא, אני שורשים. מה, רגע, אתה רואה תופעות? אני לא ראיתי תופעות של וירוס על העלים. כן, זה שתילים שהגיעו צרובים. ແລ້ວກໍສັງເກດອີກຕື່ມຢ່າງໜຶ່ງເນາະ, ສອງຟາກທາງເຂົາເຈົ້າສ່ວນຫຼາຍເຂົາເຈົ້າຊິເປັນຟາມຢູ່ເບິດ. ຢູ່ຂ້າງໜ້າເຮົານີ້ກໍຊິເປັນຟາມ, ເບື້ອງຊ້າຍມືນີ້ກໍຊິເປັນສວນອິນທະຜະລຳທີ່ພວກເຮົາໄປເຮັດນັ້ນລະ. ໃນປະເທດເຂົາເຈົ້າກໍຊິມີໝາກອິນທະຜະລຳຫຼາຍກວ່າໝູ່ ການກະເສດ. ເບື້ອງນີ້ກໍຊິແມ່ນ ກໍຊິມີສວນໝາກພິກ, ໝາກພິກແອັບເປິ້ນໃຫຍ່, ຊິມີດອກໄມ້, ມີຫຼາຍໆຢ່າງ. ອັນນີ້ບໍ່ຮູ້ວ່າແມ່ນມີອີ່ຫຍັງແດ່ ເພາະວ່າມັນບໍ່ແມ່ນບ້ານທີ່ເຮົາຢູ່ເນາະ. ອັນນີ້ແມ່ນພະລານ ອັນນີ້ບ້ານພະລານ ເປັນໝູ່ຊາບ ໝູ່ຊາບພະລານ. ສັງເກດເຫັນນີ້ກໍມີຕົ້ນພະລານຢູ່ສອງຟາກທາງນະ. ອັນນີ້ນີ້ຊິແມ່ນສວນດອກໄມ້, ສັງເກດເບິ່ງນີ້ ດອກໄມ້ ໂຕຫາກຳລັງປູກກໍມີຢູ່ໃນ ມັນກໍໂຕໃຫຍ່ແລ້ວລະ. ມີແຕ່ຂີ່ລົດກາຍ ບໍ່ໄດ້ແວະຈັກເທື່ອເນາະ ແຖວນີ້ກໍໄດ້. ນີ້ ອັນນີ້ກໍຕົ້ນໝາກພະລຳຍັງນ້ອຍຢູ່ ຫາກໍເລີ່ມປູກ. ນີ້ຕົ້ນໃຫຍ່. ຕອນນີ້ເຮົາກໍມາຮອດຫ້ອງແລ້ວເນາະ, ຕັດມາຮອດຕອນຮອດຫ້ອງເລີຍ. ເປັນບັນຍາກາດພາຍໃນຫ້ອງ ໃຫ້ຖ່າຍເບິ່ງຊື່. ຕອນນີ້ອາຈານກໍກຳລັງອະທິບາຍກ່ຽວກັບບົດຮຽນຢູ່. ຫ້ອງເຂົາຕົບແຕ່ງງາມເລີຍ. ອັນນີ້ແມ່ນເປັນເຮືອນທີ່ເຂົາເຈົ້າຈຳລອງຂຶ້ນມາເນາະ. ຢູ່ພາຍໃນມັນກໍຊິເປັນແບບນີ້ລະ. ເຂົາເຈົ້າເຮັດ ຖາມເຂົາວ່າເຂົາເຈົ້າແບບຈຳລອງການໃຊ້ຊີວິດຂອງພວກຄົນແຖວອາເມລິກາເທົ່ານັ້ນ ວ່າດຶງໄຟເຂົ້າມາໃສ່ຢູ່ໃນເຮືອນເປັນແນວນີ້ແນວນີ້. ອັນນີ້ແມ່ນເຂົາເຈົ້າຜະລິດແກັດ. ອັນນີ້ເປັນຖົງບັນຈຸແກັດມັນເນາະ. ອັນນີ້ກໍຄືກັນ ເປັນເຮືອນທີ່ເຂົາເຈົ້າທົດລອງ ເຮັດໃຫ້ມັນຄືກັບບ້ານທີ່ເຂົາເຈົ້າຢູ່ຕົວຈິງ. ໂຕນີ້ເປັນໝໍ້ນ້ຳຮ້ອນທີ່ເຂົາເຈົ້າໃຊ້ເຮັດນ້ຳຮ້ອນນ້ຳອຸ່ນໂດຍໃຊ້ແສງແດດ. ໂຕນີ້ກໍຜະລິດແກັດຄືກັນ ໂຮງໄບໂອແກັສ ເປັນ ບໍ່ວ່າຈະເປັນຂີ້ສັດ ຂີ້ຄົນ ຫຼືວ່າເສດອາຫານ ເອົາລົງໄປຫັ້ນແລ້ວມັນຊິເກີດແກັດເນາະ. ອັນນີ້ກໍນຳໃສ່ເຂົ້າມາໃນເຮືອນ. ນີ້ກໍໃກ້ຊິກັບລະ ຖ່າຍຮູບຕອນຕອບຄຳຖາມອາຈານໃຫ້ມານະ ສີ່ຫ້າຂໍ້. ໂດຍການທົດລອງຄົ້ນຄວ້ານີ້ ເຂົາເຈົ້າຊິເນັ້ນໃສ່ເຂດຊົນນະບົດທີ່ຍັງບໍ່ທັນມີໄຟຟ້າ ຫຼືວ່າບ່ອນທີ່ຍັງບໍ່ຈະເລີນເທື່ອ. ຄືມັນເປັນຈຸດເລີ່ມຕົ້ນຂອງການຄົ້ນຄວ້າຂອງເຂົາເຈົ້າຊັ້ນນະ ກໍຊິມີນັກທຸລະກິດເອົາໄປພັດທະນາ ພັດຂະຫຍາຍອີກຕື່ມຈັ່ງຊີ້. ຕົວຢ່າງເຊັ່ນ ແກັດອີ່ຫຍັງຈັ່ງຊີ້ລະ. ກໍຊິມີບາງອັນທີ່ເຮົາບໍ່ໄດ້ຖ່າຍໝົດເນາະ ເພາະວ່າມັນກະຫຼາຍຜູ້ຫຼາຍຄົນເດ້ ເຮົາກໍບໍ່ໄດ້ຖ່າຍບ່ອນຫຍັງ ໄດ້ຖ່າຍສ່ຳນີ້ແຫຼະ ພຽງແຊເກັບໄວ້ເບິ່ງເປັນຄວາມຊົງຈຳເນາະ ກັບໝູ່ໆຄູ່ໆເນາະ. ຂໍຂອບໃຈເນາະ ສຳລັບຜູ້ໃດທີ່ເຂົ້າມາເບິ່ງ ຖ້າມີຂໍ້ມູນທີ່ໃດທີ່ບໍ່ຖືກຕ້ອງຜິດພາດກໍຂໍໂທດເນາະ.